ປາດ ນີ້ໆ ໂອ້ ນີ້ລູກຜູ້ຊາຍນີ້ ນີ້ ອ້າວ ຂອບໃຈ. ເຮີ້ຍ ເອົາ ຄົນລະຊອງຊະ ຂະໜົມນີ້ ຂະໜົມຄົນລະຊອງ ເອົາ. ພີ່ນ້ອງເອີຍ ເປີດພາບມາກໍຍັງຢູ່ທີ່ບ້ານໃໝ່ຄືເກົ່າ ພີ່ນ້ອງເນາະ. ມື້ນີ້ກໍປະມານເວລາ 12 ໂມງ ພີ່ນ້ອງເອີຍ ໂອ້ໂທ້ ເນາະ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ຕອນນີ້ບ່າວຕູນກໍຍັງຢູ່ທີ່ບ້ານ ພີ່ນ້ອງເນາະ. ຫາມາເກັບຫີນໃສ່ນີ້ ເພື່ອຈະໄດ້ຖົມ. ເລື່ອງຫີນ ເລື່ອງດິນນີ້ແມ່ນບ່າວຕູນຕິດຕໍ່ຫາແລ້ວ ກໍທາງເຈົ້າຂອງດິນເພິ່ນກໍເອົາ 200,000 ພຸ້ນ ແລ້ວກະຍັງຊິຫາບ່ອນໃໝ່ຕື່ມ ວ່າບ່ອນໃດແດ່ມັນຖືກແດ່. ຕອນນີ້ກໍຍັງປະສານຫາທາງນ້ອງເຂີຍຢູ່ບ້ານດອນຊາ ເພາະວ່າເພິ່ນວ່າຢູ່ຫັ້ນລາຄາຖືກ ເພິ່ນວ່າພ້ອມເກດນຳ ເກດພ້ອມ ເພິ່ນວ່າເກດໃຫ້ເລີຍ ລາຄາຖືກໆແດ່ ແລ້ວກໍຊິເບິ່ງວ່າລາຄາເທົ່າໃດ ກໍຍັງໃຫ້ທາງເພິ່ນໄປໂອ້ລົມທາງເຈົ້າຂອງລົດເພິ່ນຕື່ມ. ແລ້ວກໍທີ່ຫຼັກໆມື້ນີ້ແມ່ນບ່າວຕູນຊິແຈກອັນນີ້ ຊິໃຫ້ພວກຫຼານ ເຄື່ອງທີ່ບ່າວຕູນໄດ້ມາມື້ວານນີ້ນຳນ້ອງບອງເພິ່ນ ກໍຄືທາງແມ່ເພິ່ນຢູ່ນະຄອນຫຼວງວຽງຈັນ ເພິ່ນຝາກມາໃຫ້ນ້ອງບອງເພິ່ນ ແລ້ວກໍເພິ່ນວ່າມີຂອງໃຫ້ບ່າວຕູນ ໃຫ້ບ່າວຕູນໃຫ້ຫຼານໆ ແລ້ວກໍໄປໃຫ້ນ້ອງສຸລັດ ແລ້ວກໍນີ້ແຫຼະ ບ່າວຕູນຊິແຈກຢູ່ເຮືອນ ມັນກໍບໍ່ຢາກຄັກ ພີ່ນ້ອງເອີຍ ກໍໃຫ້ຫຼານໆມາເກັບອັນນີ້ແຫຼະ ຊິໄປໂຮງຮຽນແລ້ວເດ້ນີ້ ບາງຄົນກໍນຸ່ງເສື້ອນັກຮຽນເລີຍ ຊິໄປໂຮງຮຽນ ພວກຫຼານບ່າວຕູນຊິໄປໂຮງຮຽນແລ້ວເດ້. ໄປໄວອີ່ຫຼີ ໂຮງຮຽນກໍບໍ່ໄດ້ໄປຮຽນດອກ ໄປໄວນີ້ ໄປຫຼິ້ນ. ເຂົ້າໃຈຢູ່ ຕອນເຮົາຍັງນ້ອຍແຕ່ກີ້ກໍຢາກໄປໂຮງຮຽນ ໄປໄວເດ້ເນາະ ແຕ່ຖາມວ່າຕັ້ງໃຈຮຽນບໍ່ ກໍບໍ່ໄດ້ຕັ້ງໃຈ. ບໍ່ໄດ້ຕັ້ງໃຈຮຽນປານນັ້ນ ຄືວ່າເຮົາໄປໂຮງຮຽນໄປໄວແລ້ວໄປຫຼິ້ນຫັ້ນນະ ພາສາເດັກນ້ອຍ ພີ່ນ້ອງ. ປາດໂທ້ ນີ້ ເບິ່ງແມ່ ນີ້ ຖືຊຸດນັກຮຽນມາເລີຍ ຊຸດນັກຮຽນກໍບໍ່ເປັນຕາລະ. ເອົາ ນີ້ແມ່ນຫຼານເບິດນີ້ ເອົາ ເກັບເລີຍ. ເກັບແຕ່ນອກ ຄັນໂຍນໃສ່ໃນເລີຍເດີ ຍິນບໍ່? ຕັກກັງລາວເດີ ເຊັງອະ. ສະບາຍດີເດີ ສະບາຍດີ ນີ້ ສະບາຍດີ. ເອົາ ລອງເວົ້າເບິ່ງ ສະບາຍດີພໍ່ແມ່ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ. ເວົ້າເລີຍ ເວົ້າເລີຍ. ເຫັນບໍ່ ເຫັນ ອັນນີ້ກໍຫຼານ ນີ້ກໍຫຼານ ພຸ້ນ ພຸ້ນຫຼານຄົນໂຕຢູ່ພຸ້ນ ຮຽນຫ້ອງ ມ.2 ແລ້ວ ຫຼານຄົນໂຕ ພີ່ນ້ອງເອີຍ. ນີ້ຊິຊູມໃຫ້ເບິ່ງ ນີ້ໆໆໆ ນຸ່ງເສື້ອ ນຸ່ງເສື້ອ ເປົາ ເປົາ ໂຍນເລີຍ ນຸ່ງເສື້ອຫຍັງວະນີ້ ນິວຄາສເຊິນ ນິວຄາສເຊິນ ພຣີເມຍລີກອັງກິດ. ປາດໂທ້ ນີ້ ອັນນີ້ຫຼານ ອັນນີ້ລູກກົກຂອງອ້າຍຜູ້ທີສອງ ອັນນີ້ຜູ້ຊາຍນີ້ລູກກົກຂອງອ້າຍຜູ້ທີໜຶ່ງ ສ່ວນອັນນີ້ແມ່ນຫຼານຄືກັນ. ພຸ້ນ ໄປເອົາແຕ່ນອກພຸ້ນ. ຫຼັງຈາກເກັບອັນນີ້ແລ້ວກະອາບນ້ຳໄປໂຮງຮຽນເດີ. ປານໃດແດ່ຍັງຮຽນຢູ່ນີ້? ເຍົາຮຽນບໍ່? ຮະ? ຫ້ອງໃດລະ? ປ.1 ປ.1. ໂດຍ ໂດຍເດີ ບໍ່ໃຫ້ເອີເດີ ຍິນບໍ່? ໂດຍ ຍິນບໍ່? ປາດ ນີ້ໆ ນີ້ລູກຜູ້ຊາຍນີ້ ນີ້ ອັນນີ້ເສື້ອຂາວນີ້ເປັນລູກຂອງອ້າຍ ອ້າຍຜູ້ທີ່ ຊິວ່າຈັ່ງໃດເນາະ ພໍ່ຂອງບ່າວຕູນກັບພໍ່ຂອງພໍ່ຜູ້ນີ້ ອ້າຍນ້ອງກັນ. ລະບາຍ ລະບາຍ ລະບາຍ. ຕາດຍັງຮຽນ? ຍັງ. ແວ່ມຮຽນ? ຫ້ອງອະໄລມຮຽນ? ຫ້ອງ ປ.1. ເຈົ້າໄມ່ຮຽນໜັງສື? ຮະ? ກະ ໂອ້ ຮຽນໜັງສື ຕາຍແລ້ວ ຕາຍແລ້ວ. ເອົາ ໄປທາງພຸ້ນອີກພີ່ນ້ອງເອີຍ ໄປເບິ່ງທາງພຸ້ນເປັນແນວໃດ. ນ່າ ຜູ້ບ່າວຜູ້ສາວຢູ່ນີ້ ນີ້ ປາຊ ເອົາຫີນມາໃສ່ ແຕ່ບໍ່ຮູ້ວ່າຄັນໃສ່ຫີນຢູ່ນີ້ມັນຊິແໜ້ນບໍ່ ພີ່ນ້ອງເອີຍ. ນີ້ ນີ້ນຸ່ງຊຸດນັກຮຽນເລີຍ ບໍ່ແມ່ນ ສິ້ນນັກຮຽນເລີຍ. ນີ້ ອັນນີ້ແມ່ນລູກບ່າວອານົງ ຄືລູກບ່າວອານົງ ແຕ່ວ່າຫຼານບ່າວຕູນ ແຂ້ວວອງຄືກັນ ຄືລູກບ່າວອານົງ. ນີ້ ໂມງຊົ່ວໂມງໄປເຂົ້າໂຮງຮຽນ? ຮະ? 1 ໂມງ. ຈັກໂມງຮຽນ? ບໍ່ວ່າໄປໂຮງຮຽນ 1 ໂມງ ຮຽນ 2 ໂມງ ບໍ່ມີຕິ. ໂອ້ ນີ້ ພຸ້ນ ທາງພຸ້ນສາມ ຍັງອີກສອງຄົນ ພີ່ນ້ອງເອີຍ ຫຼານບ່າວຕູນ ບໍ່ເຫັນໜ້າຕອນນີ້. ຈັກໄປໃສ? ໝໍຍູດ ໝໍຍູດໄປໃສ? ໃຫຍ່ ບໍ່ຮູ້ ຈະໄດ້ບໍ່ຮູ້. ເອີຍ ນີ້ ເຢະໄປຕັ້ງງ່າຍໄປວັດ ອີດອກລະບານ ຖິ້ມໃສ່ນີ້ກໍໄດ້ ບໍ່ແມ່ນວ່າຊິຖິ້ມໃສ່ຫັ້ນເລີຍ ຖິ້ມໃສ່ນີ້ກໍໄດ້ເດີ. ອີດອກລະບານນະໄປວັດ ອີດອກລະບານ ບໍ່ລະຢູ່ວັດຕໍ່ ອີດອກລະບານ ສະແລງໃນນະ. ຊັ້ນແຫຼະ ນັ້ນແຫຼະ ຖືກຕ້ອງ ແບບນັ້ນ. ເພິ່ນ ນ້ອງບອງໄປ ນ້ອງບອງນີ້ໄປບ້ານບ່າວໂກ ພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່ານ້ອງເພິ່ນຊິຖ່າຍຄລິບຫຼືບໍ່ ຫຼືວ່າຈັ່ງໃດ ກໍລໍຖ້າເບິ່ງນຳກັນພີ່ນ້ອງ. ນ້ອງບອງໄປກັບນ້ອງອຳພອນ ບ່າວຕຸນຊິໄປຢູ່ ແຕ່ວ່ານີ້ແຫຼະ ຢາກເອົາດິນເຂົ້າພີ່ນ້ອງເອີຍ ເພາະວ່າອັນນີ້ກໍມັນແຫ້ງແລ້ວເດ້ນີ້ ຢາກເອົາດິນເຂົ້າ ແຕ່ບໍ່ຮູ້ວ່າຊິໄດ້ເຂົ້າຫຼືບໍ່ມື້ນີ້. ຖ້າທັນກໍບາງເທື່ອກໍໄປ ແຕ່ຖ້າບໍ່ທັນກໍບໍ່ໄດ້ໄປພີ່ນ້ອງເອີຍ. ຖ້າເບິ່ງຕົວຈິງ ກໍສ່ຳໃດສ່ຳໜຶ່ງພີ່ນ້ອງເອີຍ. ຖາມວ່າໃຫ້ຫຼານໆເກັບຂີ້ຫີນເຂົ້ານີ້ມັນເຕັມບໍ່? ບໍ່ເຕັມ. ຄືຢ່າງທີ່ບ່າວຕູນໄດ້ເວົ້າພີ່ນ້ອງເນາະ ກະບ່າວຕູນຊິເອົາ ໂອ້ ຄັນກໍໄປເຈື່ອມບ້ານເລວໂປະ ມັນກໍໄປເຈື່ອມ ນ້ຳເຈື່ອມກໍອາຍຸເລີຍ. ຈັບໂຕໃດຈັບໄດ້ນະ ຈັບໂຕນັ້ນ ບໍ່ຕ້ອງຈັບອັນ ຕັດພາບມາທາງນີ້ ອາຈະ ຮ້ອນບໍ່? ຮ້ອນ. ຢາກກິນຫຍັງຈັກໜ້ອຍນີ້? ຮະ? ກິນບໍ່ກະແລັມ? ກິນ. ໂອ້ ກິນບໍ່ຂະໜົມ? ກິນ. ໂອ້ ອີຫຍັງກໍກິນເບິດເນາະ. ບໍ່ເລືອກເລີຍ. ບໍ່ ເຈາະເລືອກໃຫ້. ບໍ່ ເຈາະເລືອກໃຫ້. ນຸ່ງກະເຈຍມາກຣາສບັນລະຢ່າດອກລອຍຕິເກະລະບານ. ເອົາໂຕໃດຍໍໄດ້ ເອົາໂຕນັ້ນເດີ. ກ້ອນໃຫຍ່ໆນີ້ປະກໍໄດ້ ດຽວອັນນີ້ກໍຊິຍໍເອງເລີຍ. ເພິ່ນຖົມໃສ່ນີ້ ຄາດວ່ານີ້ຖົມນີ້ໜ້າຈະປະມານຫ້າຄັນ ຫຼື ຫົກຄັນ ຄັນລະ 700,000 ພີ່ນ້ອງ. ໂອ້ຍ ພ້ອມເກດ ແພງອີ່ຫຼີ 76 ເທົ່າໃດເນາະ 76 ເນາະ ປະມານໝ່ອງ 4 ລ້ານປາຍ ຄັນຖົມນີ້ 4 ລ້ານປາຍ. 4 ລ້ານປາຍ ຖົມດິນພີ່ນ້ອງເອີຍ. ດຽວຖ້າຖົມແລ້ວມື້ນີ້ມື້ອື່ນນີ້ ທາງຊ່າງເພິ່ນສາມາດມາ ສາມາດມານັ້ນເລີຍ ເທຄານເທິງເລີຍ. ຄານຂັດນີ້ ຂັດປຶບ ປຶບ ປຶບ ຂັດເບິດ ໂທນ. ບໍ່ເຄີຍປ່ຽນ. ແລ້ວນີ້ຊິອາບນ້ຳບໍ່ ຫຼືວ່າຊິໄປໂຮງຮຽນເລີຍ? ໂອ້ຍ ສົກກະປົກອີ່ຫຼີ ເຮັດວຽກແລ້ວໄປໂຮງຮຽນເລີຍ ກໍຕ້ອງອາບນ້ຳກ່ອນເດ້ ນ້ຳກໍມີ ອາບນ້ຳກ່ອນຈຶ່ງໄປ ແມ່ນເປື້ອນໆ ຊິໄປໂຮງຮຽນເລີຍບໍ່ໄດ້ ຕ້ອງອາບນ້ຳກ່ອນ. ສະໄໝບ່າວຕູນຮຽນແຕ່ກີ້ນີ້ ຮຽນປະຖົມຈັ່ງຊີ້ນີ້ ບໍ່ມີຊຸດນັກຮຽນເລີຍພີ່ນ້ອງ ເຮົາຮຽນຢູ່ດອຍພຸ້ນແຫຼະ ບໍ່ມີຊຸດນັກຮຽນ ຄືຊຸດໄປຫຼິ້ນກໍຊຸດນັ້ນ ຊຸດໄປເຮັດວຽກກໍຊຸດນັ້ນ ຊຸດໄປໂຮງຮຽນກໍຊຸດນັ້ນ ສະຫຼຸບຄືມີແຕ່ຊຸດດຽວພີ່ນ້ອງເອີຍ. ໂອ້ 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 ແຂງແຮງເລີຍເນາະ ເອົາກ້ອນທີ່ຍໍໄດ້ເດີ ບໍ່ຕ້ອງເອົາກ້ອນໃຫຍ່ເກີນ. ໃສ່ສອບອີກ ຍ້ອຍໄປແລ້ວຈ້າ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໂອ້ ແຂງແຮງເລີຍເນາະ. ເພິ່ນ ອ້າຍກົກ ອ້າຍກົກ ເພິ່ນວ່າອ້າຍກົກຂອງ ເປັນລູກກົກ ແລ້ວກໍເປັນລູກຊາຍກົກຂອງອ້າຍກົກຂອງບ່າວຕູນເອງ. ນີ້ ອັນນີ້ຮຽນ ຜູ້ນີ້ນີ້ຮຽນຫ້ອງ ປ.5 ຜູ້ນີ້ນີ້ຮຽນຫ້ອງ ປ.4 ສ່ວນຜູ້ນ້ອຍໆຫັ້ນຢູ່ທາງຫຼັງພຸ້ນ ຜູ້ນ້ອຍໆຫັ້ນ ປ.1 ອັນນີ້ນີ້ ມ.2 ແລ້ວ ຮຽນ ມ.2 ແລ້ວ. ພຸ້ນ ພຸ້ນ ຄົນອື່ນໄປໂຮງຮຽນແລ້ວ ຄົນອື່ນຫັ້ນນະ ນີ້ ຄືບໍ່ນຸ່ງຊຸດນັກຮຽນ ຮະ? ຄືບໍ່ນຸ່ງຊຸດນັກຮຽນ? ເດັກນ້ອຍ ຮຽນນຳກັນບໍ່ໃຫຍ່? ຮຽນນຳກັນກັບໃຜ ກັບເຫຍົາບໍ່? ຮະ? ໂອ້ ເຫື່ອແຕກເຫື່ອແຕນເລີຍ ນີ້. ໂອ້ ຊິ ນາຍົກລະດັບຄລາສ ຈຶກຢູ່ກະຈັງ. ເບິ່ງ ຊິເບິ່ງໂມງ. ໂອ້ ພໍດີໄປໂຮງຮຽນລະເດີ. ໄປໆ ພັກຜ່ອນ ພັກຜ່ອນ. ພໍແລ້ວ ພໍແລ້ວ ພໍແລ້ວ. ລ້າງໜ້າລ້າງຕາບັດນີ້ ໄປ ດຽວຊິໂປມນ້ຳໃຫ້ ລ້າງໜ້າລ້າງຕາເດີ. ອາບຢູ່ນີ້ກໍໄດ້ ນ້ຳສະອາດ. ມາແລ້ວຫວາ ນ້ຳມາແລ້ວຫວາ? ເອົາ ລ້າງ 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 ລ້າງ. ໂອ້ຍ ອາບເລີຍຊະ ອາບເລີຍ ອາບເລີຍ. ອາບເລີຍ ແລ້ວຈຶ່ງນຸ່ງສົ່ງນັກຮຽນ. ໂອ້ຍ ເກີບມັນ ບໍ່ເຄີຍເຫັນ ບໍ່ເຄີຍເຫັນນ້ຳຈັກເທື່ອເກີບນະ. ໃກ້ໆ ນີ້ ມັນບໍ່ໄດ້ຍັງເປື້ອນ. ຍັງເດີນໄປ ໃຫ້ລາງວັນ ໃຫ້ລາງວັນ. ຜູ້ໃດບໍ່ມີບິກ ຢາກໄດ້ບິກບໍ່? ຮະ? ຢາກໄປຢູ່ບ່ອນບິກເອີ? ຜູ້ໃດມາມື້ນີ້ໄດ້ມື້ນີ້ເດີ. ຜູ້ໃດບໍ່ມານະບໍ່ໄດ້. ລ້າງຕີນລ້າງມືກ່ອນ ຈຶ່ງໄປໂຮງຮຽນ. ລ້າງໜ້າລ້າງຕາກ່ອນ. ອັນນີ້ກໍຈົນ ເອີຍ ເນາະ. ເອົາ ພີ່ນ້ອງເອີຍ ຖ້າພາບໃດມັນບໍ່ເໝາະບໍ່ສົມ ກໍຂໍໂທດຂໍອະໄພນຳຫຼາຍເດີ ພີ່ນ້ອງເດີ. ກະນີ້ແຫຼະຄືຊີວິດຈິງ. ຣາວຍຸງໄຕ ຣາວຍຸງໄຕ. ໄປ ໄປນັ່ງຮົ່ມພຸ້ນໄປ. ເອົາ ມາ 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 ນັ່ງເລີຍ ນັ່ງເລີຍ ນັ່ງຢູ່ຫັ້ນແຫຼະ. ໂຕດ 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 ໂຕດເລີຍ. ແບບນີ້ບໍ່ຊິໄປໂຮງຮຽນ? ຮະ? ບໍ່ແມ່ນແບບນີ້ບໍ່? ແບບໃດລະ? ມັນໃສ່ ເຮັດຫຍັງມັນໃສ່? ຄິດວ່າຊິໄປແບບນີ້ເລີຍ. ຍັງຊິປ່ຽນຢູ່ບໍ່ຊຸດນັກຮຽນ? ປ່ຽນບໍ່? ດີ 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 ດີ. ເອົາ ຢ່າ ໂຕດ ໂຕດ ເດັກໂຕດ. ໃຫຍ່ ຍອກ ນັ່ງ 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 ຢູ່ກັບກ້ອງ. ໂອ້ຍ ໂອເຄ ເບິ່ງ ສະບາຍດີ. ສະບາຍດີ ສະບາຍດີ. ໂຕດ ໂຕດ. ຊິໃຫ້ນັ່ງດີໆ ບໍ່ແມ່ນຊິນັ່ງຄືຜູ້ຊາຍ. ປູ້ ສິ້ນ ຢາກໄດ້ບໍ່ບິກສໍ? ຮະ? ຢາກໄດ້ບໍ່? ຊິແຈກ ແຈກຢູ່ນີ້ເລີຍພີ່ນ້ອງເອີຍ. ໃຫ້ນ້ອງໆ ໃຫ້ນ້ອງໆເພິ່ນໄປໂຮງຮຽນ. ສໍ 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 ອັນນີ້ສໍ ອັນນີ້ສີ ເຈົ້າ ມີບໍ່ຫຼາຍພີ່ນ້ອງເອີຍ ແຕ່ແບ່ງກັນໃຊ້ເລີຍ. ບ່າວຕູນຊິໃຫ້ຄົນລະກາດພີ່ນ້ອງເອີຍ ຄົນລະກາດ ເພາະວ່າຄັນໃຫ້ເບິດເລີຍ ຄັນໃຫ້ຫຼາຍກາດ ພວກນີ້ນີ້ກໍຈະບໍ່ຮູ້ນຳໃຊ້ ຊິເສຍໄປລ້າໆ ພີ່ນ້ອງເອີຍ. ດຽວບ່າວຕູນຊິໃຫ້ຄົນລະກາດ ຈະໃຫ້ຄົນລະກາດເອົາ ແລ້ວກະທີ່ເຫຼືອກະຊິແບ່ງໄວ້ ຊິແບ່ງໃຫ້ນ້ອງສຸລັດ ແລ້ວກະຊິໄວ້ຢູ່ເຮືອນ. ຖ້ານ້ອງໆນີ້ບໍ່ມີບິກໃຊ້ ບ່າວຕູນຊິເອົາໄປ ແລ້ວກະຈຶ່ງເອົາໃຫ້. ເວລາຊິຮັບເຄື່ອງນີ້ ນົບ ແລ້ວກໍຂອບໃຈເດີ ເຫັນບໍ່? ຊິໃຫ້ຄົນລະກ້ານກັບຊໍ. ແລ້ວກະເຂົ້າໜົມ ພີ່ນ້ອງເອີຍ ໃຫ້ເຂົ້າໜົມ ເຂົ້າໜົມແບ່ງກັນກັບນ້ອງບອງມື້ວານນີ້. ອູ້ຍ ອ້າວ ນົບ ຂອບໃຈ ຂອບໃຈ. ນັ້ນໆ ຕິ. ອ້າວ ຂອບໃຈ. ເອີຍ ເອົາ ຄົນລະຊອງຊະ ເຂົ້າໜົມນະ ເຂົ້າໜົມຄົນລະຊອງ. ເອົາ ຄົນລະຊອງ ເອົາ ຂອບໃຈ. ແນວນັ້ນ ແຕ່ວ່າ ນັ່ງດີໆ ນັ່ງດີໆ. ເອີຍ ຊອງແລ້ວ ເອົາ ເອີຍ ເອົາ ຂອບໃຈ ນົບມາເດີ. ໂອເຄ ສຳລັບຊໍສີນີ້ ພໍ່ຕູນບໍ່ຮູ້ຊິແບ່ງ ມີແຕ່ຊິມອບນຳກັນເລີຍ ຊໍສີນີ້ ແລ້ວກໍຊິປະຢູ່ເຮືອນ ແລ້ວກໍນຳກັນເລີຍນະ ແລ້ວກໍໃຊ້ນຳກັນ ພີ່ນ້ອງ ເພາະວ່າບໍ່ຮູ້ຊິໃຫ້ອັນນັ້ນນີ້ ມັນມີ ມັນແຕ່ສ່ຳນີ້ ບໍ່ຮູ້ຊິໃຫ້ ມີແຕ່ຊິໃຫ້ລວມເລີຍ ທັງເບິດນີ້ເລີຍ ແລ້ວກໍຜູ້ໃດທີ່ແບບຕ້ອງການຢາກໃຊ້ ຕົວຢ່າງວ່າຜູ້ນີ້ເອົາໄປບໍ່ ຜູ້ໃດຕ້ອງການຢາກໃຊ້ກໍມາເອົານຳຜູ້ນີ້ ຫຼືຜູ້ນີ້ເອົາໄປ ກໍຜູ້ນີ້ຢາກໄດ້ ເພິ່ນຊິໄປເອົານຳຜູ້ນີ້. ຊິມ້ຽນໄວ້ ນີ້ຊິມ້ຽນຢູ່ເຮືອນ ແລ້ວກໍອີກໜຶ່ງນີ້ກໍຊິໃຫ້ນ້ອງສຸລັດ. ບັນທັດມີສາມກ້ານ ໂຊ ສາມກ້ານ ຮຽນຫ້ອງດຽວບໍ່? ຕ່າງບໍ່? ຕ່າງ. ປ.1 ນີ້ບໍ່ໄດ້ໃຊ້ດອກບັນທັດ ປ.1. ບໍ່ໄດ້ ໃຊ້ແລ້ວບໍ່ບັນທັດ? ໃຊ້. ໂອເຄ ເອົາ ບັນທັດ ປ.1 ນີ້ບໍ່ໃຊ້ບັນທັດ. ໂອເຄ ເອົາ ໃຫຍ່ໄປຈັບກ້ອງໃຫຍ່. ມານີ້ ໂຍ່ ອ້າຍໃຫຍ່ ຢ່າບັງ ຢ່າບັງ. ເຫັນບໍ່? ແວ່ມຕະໝູ. ເອົາ ສຳລັບອ້າຍໃຫຍ່ກໍມັນຢາກຫຼາຍແດ່ ອ້າຍໃຫຍ່ເນາະ ບິກສອງ ອ້າຍໃຫຍ່ ເພາະວ່ານີ້ຮຽນມັດທະຍົມແລ້ວເດ້ພີ່ນ້ອງເອີຍ ຮຽນຫ້ອງ ມ.2 ແລ້ວ. ຜູ້ນີ້ນີ້ອ່ານເປັນຂຽນໄດ້ແລ້ວຜູ້ນີ້ ແຕ່ວ່າບໍ່ມີອັນນັ້ນ ມີແຕ່ໄປມ້ຽນເດີ ແລ້ວກະບັນທັດ. ໂອເຄ ອັນນີ້ເຂົ້າໜົມຍັງເຫຼືອ ດຽວໄປໃຫ້ຫຼານຢູ່ເຮືອນຄົນໜຶ່ງຢູ່ ຍັງຄົນໜຶ່ງ ຫຼານນ້ອຍໆ. ເອົາ ໃຈເດີ ໂດຍ ເອົາ ນີ້ ອ້າຍໃຫຍ່ ແລ້ວກະອັນນີ້ສຳລັບສອງຄົນ ຜູ້ນີ້ກັບຜູ້ຈັບກ້ອງຫັ້ນ ຕົວນີ້ ແລ້ວກະທີ່ເຫຼືອນີ້ແມ່ນໃຫ້ນ້ອງສຸລັດເພິ່ນແບ່ງໄວ້ ດຽວເອົາໄປໃຫ້ນ້ອງເພິ່ນ. ແລ້ວກະບັນທັດ ບັນທັດດຽວບ່າວຕຸນຊິຊື້ຕື່ມ ດຽວຊິຊື້ໃຫ້ນ້ອງເພິ່ນ ເພາະວ່າບັນທັດມີແຕ່ສາມກ້ານ ບັນທັດ. ເອົາ ສອງຄົນເດີ ໃສ່ກັບເຖົ້າໃຫຍ່ເດີ ຫຼືວ່ານາງໃຫຍ່ເດີ ຍິນບໍ່? ໂອເຄ ບັດນີ້ໄປໂຮງຮຽນໄດ້ ຢ່າຟ້າວເດີ ຢ່າຟ້າວ ຢ່າຟ້າວ. ໂອເຄ ພີ່ນ້ອງ ປະມານສ່ຳນີ້. ເອົາ ໄປນັ່ງຫັ້ນ. ເອົາ ໃສ່ເບິ່ງ. ໂອເຄ ອັນນີ້ແມ່ນເຄື່ອງຂອງຜູ້ໃຫຍ່ເດີ ຂອງຜູ້ໃຫຍ່ໃຈບຸນ ເພິ່ນຝາກມາໃຫ້ທາງນ້ອງບອງ ຫຼືວ່າທາງເອື້ອຍບອງ ແລ້ວກະເພິ່ນໃຫ້ ມາແຈກຫຼານໆນີ້ເດີ ບໍ່ແມ່ນຂອງບ່າວຕູນໃດ ແຕ່ວ່າຂອງຜູ້ໃຫຍ່ໃຈບຸນ. ເອົາ ບັດນີ້ກໍໃຫ້ຕົວແທນຜູ້ໜຶ່ງ ຂອບອົກຂອບໃຈຜູ້ໃຫຍ່ໃຈບຸນເດີ. ເອົາ ພະນົມມືໝົດທຸກຄົນເລີຍ ນົບ ພະນົມມື ພະນົມ. ໂອເຄ ເອົາ ສະບາຍດີເດີ ພໍ່ແມ່ຜູ້ໃຫຍ່ໃຈບຸນ ທີ່ມາຊື້ໃຫ້ເຄື່ອງນັກຮຽນໃຫ້ນ້ອງນອກ. ບໍ່ແມ່ນສະບາຍດີ ຂອບບຸນຂອບຄຸນຫຼາຍໆເດີ. ເອົາ ເວົ້າເບິ່ງ ຂອບບຸນຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈບຸນ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈບຸນທຸກທ່ານ ທີ່ຊື້ອຸປະກອນການຮຽນມາໃຫ້ພວກຫຼານ. ທີ່ຊື້ອຸປະກອນການຮຽນໃຫ້ພວກຫຼານ. ຂໍໃຫ້ຜູ້ໃຫຍ່ໃຈບຸນ ຂໍໃຫ້ຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆເດີ ລ່ຳໆລວຍໆເດີ. ສາທຸ ສາທຸ. ເວົ້າເປັນບໍ່ບັດນີ້? ຜູ້ໃດເວົ້າເປັນ? ເອົ້າ ບໍ່ເປັນ. ເປັນບໍ່? ໃຫຍ່ເປັນບໍ່? ບໍ່ ເປັນ. ເຍົາເປັນບໍ່? ບໍ່. ຕັດເປັນບໍ່? ຕັດ ບໍ່. ໂອ້ຍ ຕາຍແລ້ວ ມີແຕ່ຄົນບໍ່ເປັນເນາະ. ເອົາ ເວົ້າຄືນເບິ່ງ ລອງເວົ້າຄືນເບິ່ງ ໂຍ ລອງເວົ້າຄືນເບິ່ງ ຄືບ່າວເວົ້າເມື່ອກີ້ນີ້ ເປັນບໍ່? ຂອບບຸນຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈບຸນທີ່ຊື້ອຸປະກອນການຮຽນມາໃຫ້ພວກຫຼານ. ເອົາ ພະນົມມື ພະນົມມືເບິດທຸກຄົນເລີຍ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈບຸນ ທີ່ມາຊື້ໃຫ້ເຄື່ອງນັກຮຽນ ໃຫ້ພວກຫຼານ. ອັນນັ້ນໃຫ້ອີກ ລ່ຳລວຍ ໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຂໍໃຫ້ລ່ຳລວຍ ສຸຂະພາບແຂງແຮງ ໃຫ້ສຸຂະພາບແຂງແຮງ. ສາທຸ ສາທຸ. ເອົາ ບັດນີ້ໄປໂຮງຮຽນບັດນີ້. ດຽວມື້ໜ້າໃຫ້ມາຊ່ອຍອີກ ດຽວຊິມີລາງວັນໃຫ້. ໄປ ໄປ ບັດນີ້ເກັບມ້ຽນເດີ. ໄປມ້ຽນຢູ່ເຮືອນກໍໄດ້ ຫຼືວ່າມ້ຽນຢູ່ນີ້ກໍໄດ້ ດຽວຊິມ້ຽນໃຫ້. ຄັນໄປໂຮງຮຽນຕອນນີ້ແລ້ວມັນຊິເສຍ ປະຢູ່ນີ້ກໍໄດ້ ສຳລັບບິກເຈ້ຍ. ຂະໜົມເອົາໄປເລີຍ ເຍົາເອົາໄປເລີຍບໍ່? ດຽວຊິໄປມ້ຽນໃຫ້. ໂອເຄ ໄປ ບັດນີ້ໂຮງຮຽນ ເຍົາປ່ຽນເຄື່ອງບໍ່? ໂດຍ ບໍ່ແມ່ນ ໄປເມືອ. ໂອເຄ ພີ່ນ້ອງເນາະ ໂອເຄ ພີ່ນ້ອງເອີຍ ໂອ້ຍເນາະ ພວກຫຼານບໍ່ຕູນ ຍັງເວົ້າພາສາລາວຍັງບໍ່ທັນໄດ້ເທື່ອ ພີ່ນ້ອງເນາະ. ນີ້ແຫຼະກໍຄື ບໍ່ຕູນກໍແບບນີ້ຄືກັນນັ້ນແຫຼະ ແຕ່ກີ້ຕອນຍັງນ້ອຍແບບນີ້ ເວົ້າລາວບໍ່ແຕກ ເວົ້າລາວບໍ່ໄດ້ ຄືວ່າພາສາກາງນັ້ນແຫຼະ ຍັງບໍ່ທັນເປັນເທື່ອ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ. ກໍເປັນທີ່ລຽບຮ້ອຍ ແຈກໃຫ້ຫຼານໆ ວ່າແຕ່ເຂົ້າໜົມ ແລ້ວກໍບິກຊໍ ກໍອາດຈະບໍ່ຄົບແດ່ ກໍບໍ່ເປັນຫຍັງ ດຽວຂອງນ້ອງສຸລັດເພິ່ນ ດຽວບ່າວຕູນຊື້ຕື່ມທາງບັນທັດ ເພາະວ່າບັນທັດມີແຕ່ສາມກ້ານ ສາມກ້ານຊື່ໆ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບນີ້ກ່ອນ. ກ່ອນອື່ນໝົດຕ້ອງຂອບອົກຂອບໃຈຫຼາຍໆເດີ ທາງແມ່ທີ່ຝາກເຄື່ອງມາໃຫ້ພວກຫຼານ. ຈັ່ງໃດກໍຂໍໃຫ້ແມ່ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີແມ່ເດີ ທັງຄອບທັງຄົວເດີ. ສາທຸ. ເອົ້າ ພໍ້ກັນໃໝ່ສຳລັບຄລິບນີ້ ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ. ໄປ ເຈີກັນໃນຄລິບຕໍ່ໄປ.